ຂອບຄຸນຫຼາຍໆເດີ. ຂອບຄຸນຫຼາຍໆເດີ. ນັ້ນລະບໍ. ເອົາ ເຮົາຈັບມືດຽວອັນນີ້ ດຽວຈັກໜ່ອຍຈັ່ງຖ່າຍຮູບໃຫ້ເພິ່ນ ຄັ້ງແລກ. ອ້າວ ພີ່ນ້ອງ ພາບສຸດທ້າຍທີ່ເພິ່ນນັ່ງກິນເຂົ້ານີ້ ເຮົາກໍຈະປິດຄລິບເລີຍເດີພີ່ນ້ອງເດີ. ບ່າວຈ້ອຍກໍຄ່ຳມືດແລ້ວນີ້ ຊິໄດ້ເມືອນີ້ກໍຄ່ຳມືດແລ້ວພີ່ນ້ອງ ແຕ່ກໍບໍ່ເປັນຫຍັງເນາະ ວິຖີຂອງຢູທູບເບີພີ່ນ້ອງ. ນ້ອງ ມາພີ້ກ່ອນໜ້ອຍໜຶ່ງ ຫຍັບມານີ້ກ່ອນ ບ່ອນຄົນອາບນ້ຳ. ພີ່ນ້ອງ ບ່ອນນ້ອງປ່ຽວເພິ່ນອາບນ້ຳນີ້ ອາບນ້ຳຢູ່ນີ້ບໍ່? ໂດຍ. ໂອ້ຍເນາະ ທາງພີ້ ບ່ອນເພິ່ນອາບນ້ຳຕອນແລງໆ ພີ່ນ້ອງ ນ້ຳຂຸ່ນເດເນາະ. ທາງນີ້ກໍມີຊາວບ້ານເພິ່ນມາອາບນ້ຳຄືກັນພີ່ນ້ອງ. ເອົ້າ ອາບນ້ຳແລ້ວ ໄປຮັບເງິນ. ສຳບາຍດີ ສະບາຍດີ ແລະ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ບໍ່ວ່າຈະເປັນທັງພາຍໃນ ແລະ ຕ່າງປະເທດເດີພີ່ນ້ອງ. ພົບພໍ້ກັນ EP ນີ້ ບ່າວຈ້ອຍມາແຕ່ບ້ານໜອງໃຈຄ່ຳໆ ພີ່ນ້ອງເນາະ ມາແວ່ເຮືອນນ້ອງປ່ຽວພີ່ນ້ອງ. ມີ FC ເພິ່ນຝາກເງິນມາໃຫ້ພີ່ນ້ອງ FC ຈາກຈັງຫວັດສຸລິນ ຝາກມາໃຫ້ 1000 ບາດພີ່ນ້ອງ. ເຮົາກໍເລີຍມາມອບໃຫ້ນ້ອງເພິ່ນ ຝາກມາມື້ວານນີ້ພີ່ນ້ອງເນາະ. ຕອນນີ້ຮອດເຮືອນນ້ອງປ່ຽວແລ້ວ ເພິ່ນລົງໄປອາບນ້ຳຫ້ວຍຢູ່ພີ່ນ້ອງເນາະ. ໃນເຮືອນເພິ່ນບັນຍາກາດດີພີ່ນ້ອງ. ເຮົາຊິພາມາເລາະກ່ອນເນາະ ຕອນແລງໆ. ນ້ອງລາວກໍຄອບຄົວໜ້າສົງສານນີ້ ຄອບຄົວໜຶ່ງພີ່ນ້ອງ. ດິນທີ່ປຸກສ້າງນີ້ເປັນດິນຂອງເຂົາເຈົ້າເບິດເດ້ພີ່ນ້ອງ ບໍ່ແມ່ນດິນລາວເອງເດ້. ພໍ່ເພິ່ນກໍເຖົ້າ ແມ່ກໍເຖົ້າແລ້ວ. ນີ້ເພິ່ງປຸກມາຢູ່ບໍ່ໄດ້ດົນ. ສຳບາຍດີ ບ້ານສວນ. ມາແຕ່ໄຮ່ແຕ່ສວນແລ້ວເນາະ. ກິນເຂົ້າແລງແລ້ວບໍ່? ບໍ່. ຍັງເນາະ. ໄດ້ຫຍັງກິນມື້ນີ້? ຍັງ. ໄດ້ຫຍັງກິນ? ບືລະເວຍຫຍັງຈາ? ບືລະເວຍແຕ່ອັບບາງ. ໂອ້ ຕົ້ມໜໍ່ໄມ້. ຕົ້ມໜໍ່ໄມ້ກິນຍາມແລງ. ພໍ່ໄປໃສ ນອນບໍ່? ຜົວເຈົ້ານອນບໍ່? ຍັງບໍ່ດີຢູ່ບໍ່? ຢູ່. ໂອ້ ໂອ້ ມື້ໜ້າກ່ອນຈັ່ງແວ່ເນາະ. ຕົວໄດ້ກາງມຸ້ງເນາະ. ລະຍອງ. ຍຸງບໍ່? ຕອນແລງມາແລ້ວຍຸງຫຼາຍ. ຫຼາຍ. ຍຸງຫຼາຍເນາະ ຢູ່ປ່າເດ້. ໂອ້ ມີແຕ່ປ່າພີ່ນ້ອງ. ບັນຍາກາດດີຢູ່ເດ້ ເຮືອນເພິ່ນກະ. ໂດຍ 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 ພໍ່ເພິ່ນຊວນກິນເຂົ້າກິນນ້ຳ. ຍຸງຫຼາຍອີ່ຫຼີພີ່ນ້ອງ ວິນວຶງໆ. ໂອ້ ນີ້ເຮືອນຄົວລາວ. ໜໍ່ໄມ້ຫຍັງ? ໜໍ່ໄມ້ບົງບໍ່? ໜໍ່ໄມ້ໂຕກະບາງຊອກ. ບາງຊອກ ໜໍ່ໄມ້ບົງ. ນີ້ກະໂຕກສວຍເຂົ້າ. ບາງຊອກ. ເຮືອນຄົວເຈົ້ານີ້ກໍຝົນຕົກນີ້ກໍບໍ່ຢູ່ແລ້ວເນາະ. ເອົາຈ້າເຂົາເນາະ. ຈ້າ. ຫອມໜໍ່ໄມ້ບົງ. ເປັນ ໄດ້ແລ້ວ. ໜໍ່ໄມ້ບົງນີ້ກິນກັບປົ່ນກົບເນາະ. ແຊບ ຈ້ຳແຈ່ວກໍແຊບພີ່ນ້ອງ. ໜໍ່ໄມ້ບົງ ໜໍ່ໄມ້ໄລ່ ແຊບເບິດໜໍ່ໄມ້. ນີ້ແມ່ນ້ອງປ່ຽວເດີພີ່ນ້ອງເອີ. ຕຳເຂົ້າໄດ້ເນາະ. ເຫັນຄົກສະແດງວ່າຕຳເຂົ້າ. ໃຜຕຳ? ລູກສາວບໍ່ຕຳ? ລູກສາວ. ອໍ ແມ່ນ ອາບນ້ຳແລ້ວແລ້ວ. ມາ ມາ ສະບາຍດີ FC ແດ່. ສະບາຍດີ FC. ນີ້ນ້ອງປ່ຽວພີ່ນ້ອງ. ຄັນລະປ່ອຍຜົມເລີຍຈັກຊິເປັນໃດເນາະ. ລວບຜົມນີ້ບໍ່ຄ່ອຍປານໃດພີ່ນ້ອງ. ໄປທາງໃດມື້ນີ້? ຢູ່ເຮືອນບໍ່ ຫຼືໄປໃສ? ຢູ່ເຮືອນ. ຢູ່ເຮືອນ. ບໍ່ໄດ້ໄປໃສເລີຍ? ບໍ່ໄດ້ໄປຫາຢູ່ຫາກິນບໍ່ລະ? ລາວເວົ້າບໍ່ເປັນທີ່ ໃນແມ່ເພິ່ນວ່າຕາບັດປວງ. ແມ່ວ່າໄປເສຍຫຍ້າບໍ່? ເສຍຫຍ້າ ເສຍມັນຕົ້ນ. ເສຍຫຍ້າມັນຕົ້ນ. ເສຍຫຍ້າມັນຕົ້ນ. ແມ່ຍັງເວົ້າໄດ້. ນ້ອງເພິ່ນວ່າອາຍອີກເນາະ. ນາງເຟືອງເດ້ ໄປໃສນາງເຟືອງນະ? ຢູ່ເຮືອນນັ້ນ. ຢູ່ເຮືອນບໍ່? ຢູ່ລຸ່ມບໍ່ເຮືອນລາວ? ໃ ຈັກໜ້ອຍກ່ອນໄປແວ່ລາວພີ່ນ້ອງເອີຍ. ຄູ່ຫູເພິ່ນ ນ້ອງເຟືອງຄູ່ຫູເພິ່ນ ຄືນ້ອງໄຊເດ້ພີ່ນ້ອງ ນ້ອງເຟືອງນີ້. ໄປເສຍຫຍ້າມັນຕົ້ນ ໄປກັບໃຜ ເສຍຫຍ້າມັນຕົ້ນ? ໄປກັບແມ່. ໄປກັບແມ່. ເອີ ເວົ້າແນວນັ້ນລະບໍ່ ໃຜຊິເວົ້າຢູ່ເຮືອນ ເວົ້າ ອັນນີ້ຄືເວົ້າພາສາລາວບໍ່ແຂງແຮງແຫຼະ ເວົ້າໃຫ້ຈົບໆໄປເດ້ພີ່ນ້ອງ. ທີ່ຈິງເທີໄປເສຍຫຍ້າ ໄປດາຍຫຍ້າ ເສຍຫຍ້າມັນຕົ້ນ ໄປດາຍຫຍ້າມັນຕົ້ນ. ຈັກມື້ແລ້ວໄປເສຍຫຍ້າ? ສອງສາມມື້ແລ້ວ. ສອງສາມມື້ແລ້ວເນາະ. ກິນແລງຫຍັງມື້ນີ້? ມີອາຫານກິນ. ບໍ່ມີອາຫານກິນ? ໂດຍ. ຢ້ານວ່າຂ້າໄກ່ຂ້າແບ້ກິນ. ມືດເດ້ເນາະ ຄືບໍ່ເປີດດອກໄຟຢູ່ເຮືອນກະຫັ້ນນະ. ພໍ່ລາວບໍ່ສະບາຍພີ່ນ້ອງ ພໍ່ລາວຈັກເປັນຫຍັງ ຕີນລາວພອງ. ລາວໄປຢຽບໄມ້ບໍ່? ຢຽບໜາມບໍ່ ຫຼືຫຍັງ? ໂອ້ ມັນມືດແລ້ວ ມື້ໃດມາກາງເວັນຈັ່ງເຂົ້າໄປເບິ່ງລາວ ເພາະວ່າບໍ່ເຫັນຮຸ່ງເດ້ພີ່ນ້ອງ. ເພິ່ນໄປອາບນ້ຳຫ້ວຍມາມື້ກີ້ນີ້ພີ່ນ້ອງ. ອາບນ້ຳຫ້ວຍ ອັນ ຜູ້ຊາຍຫຼາຍໆກໍໄປອາບໄດ້ເນາະ ບໍ່ຢ້ານບໍ່? ແມ່ເພິ່ນຕຳແຈ່ວເຮັດກິນລະພີ່ນ້ອງ. ນີ້ແຫຼະນ້ອງປ່ຽວພີ່ນ້ອງເອີຍ. ເຮືອນກໍມືດ ຍາມຄ່ຳມາຍຸງກໍຫຼາຍເນາະ. ເມື່ອຍບໍ່ ໄປເສຍຫຍ້າມາເມື່ອຍບໍ່? ເມື່ອຍ. ເມື່ອຍເນາະ. ໄດ້ຫຍັງມາກິນ ໄປເອົາຫຍັງໄປກິນຢູ່ສວນນະ? ຖືຫຍັງໄປກິນ? ບໍ່ມີຫຍັງກິນ. ຖືແຕ່ແຈ່ວ. ໂອ້ ມັນກໍໝົດແຮງແລ້ວ. ມັນກໍເບິດແຮງແລ້ວ ຖືແຕ່ແຈ່ວໄປເນາະ ບໍ່ມີອາຫານກິນ. ຄຳສັບນີ້ໄດ້ຍິນຕະຫຼອດເດ້ພີ່ນ້ອງ ວ່າບໍ່ມີອາຫານກິນ. ແມ່ເພິ່ນຕຳຫຍັງເດ້ ແມ່ເພິ່ນ? ເຮືອນລາວກໍຄັກເດ້ພີ່ນ້ອງເອີຍ. ໃຜເປັນຄົນເຮັດເຮືອນນະ? ພໍ່ບໍ່ເຮັດນີ້. ໂອ້ ຖືວ່າລະອຽດດີເດ້ພີ່ນ້ອງ. ລາວສານ ລາວເກັບຂອບເກັບຫຍັງ. ບັນຍາກາດໜ້າເຮືອນເພິ່ນ ມີຫາງລິນພ້ອມພີ່ນ້ອງ. ຕໍ່ໄຟນຳເຂົາເຈົ້າເນາະ. ຕໍ່ໄຟນຳໃຜເກາະ? ໄຟເຮືອນ ອ້າຍບໍ່? ຜູ້ໃດເກາະ? ເອີ້ນຫຍັງ? ອາຢີບໍ່? ເອີ ອາຢີ ອາຢີ. ໜ້າສົງສານພີ່ນ້ອງ ໄປເສຍຫຍ້າກໍບໍ່ມີຫຍັງກິນ ໄປໄດ້ຫຍ້າ ໄປເສຍຫຍ້າມັນຕົ້ນ. ໄກບໍ່ສວນມັນຕົ້ນນະ? ບໍ່ໄກ. ຫຶ? ບໍ່ ບໍ່ໄກເນາະ. ຍ່າງໄປທາງໃດສວນມັນຕົ້ນ? ໄປທາງໃດ? ສວນມັນຕົ້ນຢູ່ບ້ານສະດັງຫັ້ນເດ້. ໂອ້ ໄປພຸ້ນ. ເຈົ້າຂີ່ລົດຈັກໄປບໍ່? ຂີ່ລົດຈັກຫຼືຍ່າງ? ຂີ່ລົດຈັກ. ໄປຈັກຄົນ? ໄປສອງຄົນ ໄປກັບແມ່. ໂອ້ ລົດຈັກຊຸມເຈົ້າບໍ່ນີ້? ມີລົດຈັກຢູ່ ລົດຈັກກໍຈັກເກົ່າໆຄັນໜຶ່ງພີ່ນ້ອງເອີຍ. ເອົາ ສູ້ໆ. ໜ້າສົງສານອີກຄົນໜຶ່ງແມ່ນນ້ອງປ່ຽວນີ້ ເຮົາມາເຫັນເຮືອນເຫັນຊານແລ້ວກໍເນາະ ແລ້ວກໍສູ້. ດຽວອ້າຍຈ້ອຍຈະພະຍາຍາມນຳສະເໜີ ລາງເທື່ອມີ FC ເພິ່ນເຫັນແລ້ວແບບເກີດຄວາມສົງສານ ພໍໄດ້ຊ່ອຍນ້ອງເພິ່ນ ໄດ້ເງິນຊື້ໝາກເຜັດແປ້ງນົວພີ່ນ້ອງເອີຍ. ຖ່າຍນ້ອງໆທຸກຄົນນັ້ນແຫຼະ ແຕ່ລະຄົນກໍບໍ່ມີເນາະ ອາຫານແລງກິນເນາະ. ໄປເສຍຫຍ້າມັນຕົ້ນກະຖືຫຍັງໄປກິນ? ບໍ່ມີ. ຮະ? ບໍ່ມີ. ບໍ່ມີເລີຍອາຫານກະ. ໂອ້ ເນາະ ຢ້ານຖືປູຖືປາກໍບໍ່ມີເນາະ. ກິນແຕ່ຈ້ຳແຈ່ວກັບໜໍ່ໄມ້ແຫຼະພີ່ນ້ອງເອີຍ. ເດີ ມື້ນີ້ອ້າຍມາ ມື້ນີ້ມາເປັນສະພານບຸນໃຫ້ກັບ FC ເປັນແມ່ທາງຈັງຫວັດສຸລິນ ພີ່ນ້ອງເອີຍ ຝາກເງິນມາໃຫ້ເພິ່ນ 1000 ບາດ. 1000 ບາດກໍຈະໄດ້ 600,000 ກວ່າພີ່ນ້ອງເອີຍ ແຕ່ວ່າກໍຫັກຄ່າບັນຊີເດີພີ່ນ້ອງເດີ 1,000 ຕໍ່ 50 ບາດເດີພີ່ນ້ອງ ເພາະວ່າໃຊ້ບັນຊີເຂົາເນາະ. ບ່າວຈ້ອຍເອງເປັນຄົນລາວ ບໍ່ມີບັນຊີໄທ ເປັນບັນຊີຮ້ານເຂົາເນາະພີ່ນ້ອງເນາະ. ຍົກມືຂອບຄຸນ ຍົກມືຂອບຄຸນຫຼາຍໆເດີ ບາດນີ້. ຂອບຄຸນຫຼາຍໆເດີ ບາດນີ້. ຫຼາຍໆເດີ. ເວົ້າດັງໆແດ່ ຂອບຄຸນຫຼາຍໆເດີ. ຂອບຄຸນຫຼາຍໆເດີ. ເອີ ນັ້ນລະບໍ. ເອົາ ເຮົາຈັບມືດຽວອັນນີ້ ດຽວຈັກໜ້ອຍຈັ່ງຖ່າຍຮູບໃຫ້ເພິ່ນ. ຄັ້ງແລກເດ້ທີ່ໄດ້ເງິນນີ້ເນາະ. ດີໃຈບໍ່ໄດ້ເງິນນະ? ດີໃຈ. ກະ 1000 ບາດກໍ ໂອ້ ເຮົາໄປເສຍຫຍ້າມັນຕົ້ນກະຫ້າຫົກມື້ພຸ້ນເດ້ ເອີຍ ຫົກມື້ພຸ້ນແຫຼະ ມື້ລະແສນເນາະ 600,000 ກວ່າເດ້ພີ່ນ້ອງເດ້. ຖືວ່າດີອົກດີໃຈນຳນ້ອງເພິ່ນ ຄັ້ງແລກ ຄັ້ງແລກເນາະ ທີ່ໄດ້ເງິນເນາະ. ລາງເທື່ອມີຜູ້ໃຫຍ່ໃຈບຸນເພິ່ນເຫັນກະ ເພິ່ນສົງສານເພິ່ນກະຊິຝາກມາອີກ. ໜ້ອຍຫຼາຍກະດີອົກດີໃຈນຳນ້ອງໆເພິ່ນ. ອັນນີ້ແຫຼະພີ່ນ້ອງ ນຳສະເໜີເພື່ອໃຫ້ມີຜູ້ໃຫຍ່ໃຈບຸນເພິ່ນເຫັນໄປນີ້ແຫຼະພີ່ນ້ອງ ເພື່ອໄດ້ເພິ່ນຊ່ອຍເນາະ ພໍໄດ້ຄ່າເຜັດແປ້ງນົວນ້ອງໆເພິ່ນ ຄ່າຂະໜົມ ເພື່ອວ່າກິນນົມ ໃຫ້ນ້ອງໆກິນນົມເພິ່ນວ່າ. ກໍດີອົກດີໃຈ ກໍຕ້ອງຂໍຂອບບຸນຂອບຄຸນທາງ FC ຫຼືຜູ້ໃຫຍ່ໃຈບຸນທາງແຟນເພຈພຸ້ນເດີພີ່ນ້ອງເດີ ທາງຈັງຫວັດສຸລິນແຟນເພຈເດີ. ເອົາໄປເຮັດຫຍັງເງິນນີ້ ນ້ອງປ່ຽວ? ເອົາໄປເຮັດຫຍັງ? ຊື້ແປ້ງນົວ. ຮະ? ຊື້ແປ້ງນົວ. ຊື້ແປ້ງນົວ. ໂດຍ. ເວົ້າຄ່ອຍໆ ພີ່ນ້ອງ. ຊື້ອາຫານເດີ ມື້ອື່ນໄປເສຍອີກບໍ່ຫຍ້າ? ໂດຍ. ໄປເນາະ ຊື້ອາຫານໄປກິນເດີ ຊື້ປອງປາ ຊື້ຫຍັງກໍວ່າໄປ. ໄປຊື້ຊີ້ນໝູກໍໄດ້ ຊື້ໄກ່ ຊື້ປາ ສູ່ແມ່ສູ່ພໍ່ກິນເດີ. ດີອົກດີໃຈນຳຫຼາຍໆ. ໂອ້ 1000 ບາດກໍຖືວ່າດີແລ້ວພີ່ນ້ອງເອີຍ ເພິ່ນໂອນໃຫ້. ກໍຍັງຊິມີ FC ເພິ່ນໂອນ ແມ່ ອັນນີ້ເພິ່ນເປັນຜູ້ຍິງເດີ ເປັນແມ່ ເພິ່ນເປັນແມ່ ເປັນແມ່ຮັກໃຈບຸນ ຜູ້ໃຫຍ່ໃຈບຸນທາງຈັງຫວັດສຸລິນເນາະ ອີສານໃຕ້ພຸ້ນລະພີ່ນ້ອງ ທາງເມືອງໄທກະເພິ່ນຮັບຊົມຄລິບ. ດີອົກດີໃຈນຳນ້ອງຫຼາຍໆ. ໂອ້ ບັນຍາກາດມືດແຮງອີ່ຫຼີເນາະ ບໍ່ມີຟືນໄຟ. ຫຍັບມາພີ້ຫຼະ ໃຫ້ມັນແຈ້ງໆແດ່. ເນາະ ອັນນີ້ບໍລິເວນເຮືອນເພິ່ນພີ່ນ້ອງ. ອັນນີ້ເຮືອນຜູ້ໃດນີ້? ອ້າຍເຂົາ. ເຮືອນອ້າຍ. ໂດຍ. ອໍ ເຮືອນອ້າຍ ລ້ຽງແບ້ພ້ອມເນາະ. ເຮືອນອ້າຍ ແລະອ້າຍຜູ້ໜຶ່ງ ແຕ່ບໍ່ຢູ່ນຳກັນກັບແມ່ເນາະ ຢູ່ເຮືອນຕ່າງເນາະ. ພີ່ນ້ອງເອີຍ ແຕ່ວ່າພໍ່ເພິ່ນນີ້ບໍ່ສະບາຍຊ່ວງນີ້. ຄັນມື້ໜ້າເຮົາຊິມາອັບເດດເພື່ອໄດ້ຊ່ອຍພໍ່ເພິ່ນ ພໍ່ເພິ່ນເປັນຫຍັງ. ເຫັນຫຼາຍມື້ແລ້ວເດ້ ເຫັນລາວເຈັບຫຼາຍມື້ແລ້ວເນາະ. ແມ່ນຊິຮອດເດືອນແລ້ວບໍ່? ຮອດແລ້ວ. ໂອ້ ລາວຢຽບໄມ້ບໍ່ ຫຼືເຮັດຫຍັງບໍ່ຮູ້ບໍ່? ບໍ່ຮູ້. ບໍ່ແມ່ນເບົາຫວານບໍ່ເຮີ້ຍ? ຜູ້ເຖົ້າຊ້ຳ ຢ້ານແຕ່ເບົາຫວານເທົ່ານັ້ນລະ. ພໍຢຽບໄມ້ເທື່ອໜຶ່ງກໍເຈັບຈົນເປັນເດືອນ. ຢຽບໄມ້ ບໍ່ແມ່ນເຊຕານອດ ຢຽບໄມ້. ດຽວຈັກໜ້ອຍໄປແວ່ເຮືອນນ້ອງປ່ຽວກ່ອນ ເຮືອນນ້ອງເຟືອງກ່ອນ. ຢູ່ໃນບໍ່ ເຮືອນລາວຢູ່ໃນຫຼືຢູ່ນອກ? ຢູ່ໃນ. ຢູ່ໃນເນາະ. ໃຫຍ່ບໍ່ເຮືອນລາວ? ໃຫຍ່. ເຮືອນແປ້ນບໍ່? ໂດຍ. ໂອ້ ອາບນ້ຳແລ້ວບໍ່ຊ່ຳນີ້? ນ້ອງເຟືອງນີ້ຢາກຄືນ້ອງອັນນັ້ນ ຢາກຄືນ້ອງໄຊພີ່ນ້ອງ. ຫຼາຍຄົນກໍຄອມເມັນເນາະ ເອົາລົງທາງແຟນເພຈກໍຫຼາຍຄົນກໍໃຫ້ຄວາມສົນໃຈຢູ່ນະ. ລາວມີສີຮັກ ເປັນຕາແພງ. ຈັກໂມງກິນເຂົ້າແລງນີ້? ຈັກໜ້ອຍກໍກິນເຂົ້າ. ຈັກໜ້ອຍກິນເຂົ້າແລ້ວເນາະ. ໄປເຮືອນໄປ ຊິໄດ້ເປີດແຟລດເອົາແລ້ວບາດນີ້ເນາະ ມືດຊ່ຳນີ້ແລ້ວ. ໄປຂຶ້ນເບິ່ງອາຫານແລງກ່ອນ. ເອົາ ກິນເຂົ້າແລ້ວບໍ່ນັ້ນ? ເອີຍ ແມ່ກິນ ຍັງ ອໍ ກິນໜໍ່ໄມ້ບໍ່? ເອີ ເອົ້າ ລູກນ້ອຍຢູ່ບໍ່ນັ້ນນະ? ຫຼານ ເຈົ້າ ໃຫ້ກ່ອນອັນນີ້ ກ່ອນ. ເອົາ ມືດແລ້ວບັດນີ້ນະ. ເອີ ເປີດໄຟນະ ໄປໃສເບິດລະແຟລດ? ອາເຢີ ໃສນ້ອງປ່ຽວ ເອົາເບິ່ງ ເອົາເບິ່ງດູ ອາຫານແລງກິນຫຍັງມື້ນີ້ ອາຫານແລງນະ. ເອົາເບິ່ງ ເອົາມາໃຫ້ FC ເພິ່ນເບິ່ງນຳແດ່. ອາຫານແລງ. ເອີ ເອົາມາ ເອົາມາ. ນີ້ ໂອ້ ເຮືອນ ໝ່ອງແຕ່ງກິນນະຢູ່ນີ້ເນາະ. ນີ້ໝ່ອງແຕ່ງກິນ. ໂອ້ ແຕ່ງກິນຢູ່ນີ້ເລີຍພີ່ນ້ອງ. ມື້ນີ້ຄ່ຳ ຄ່ອຍຄ່ຳຍາມແລງ ມື້ນີ້ບຸກເຮືອນນ້ອງປ່ຽວເດີພີ່ນ້ອງເອີຍ. ຍົກໄປໃກ້ໆແດ່ ຍົກໄປໃກ້ເຈົ້ານະ. ນີ້ບໍ່ ຈາອາບັງນີ້ບໍ່? ອາບັງນີ້ແຫຼະພີ່ນ້ອງ ໜໍ່ໄມ້ລະອາບັງ. ກິນແລງຢູ່ນີ້ເນາະ ອາຫານແລງພີ່ນ້ອງ ກິນໜໍ່ໄມ້ ຕົ້ມໜໍ່ໄມ້. ໃສ່ດອກໄຟຈັກດອກລະ? ດອກດຽວນີ້ບໍ່? ໂອ້ ຢູ່ໃນບໍ່ມີເລີຍນີ້ ຢູ່ໃນເຮືອນເພິ່ນມືດ. ພໍ່ເພິ່ນບໍ່ສະບາຍພີ່ນ້ອງເອີຍ ນອນກາງມຸ້ງຢູ່. ວິຖີບ້ານເຮົາກິນແບບນີ້ແຫຼະພີ່ນ້ອງ. ໝາກໝີ່ມັນນະ ເກົ່າ ເຮົາກໍສ້າງເຄາະເລີຍ. ສຸກແລ້ວບໍ່? ບໍ່ ຈີນນີ້ບໍ່ນະ? ເກົ່າ ເກົ່າ ເກົ່ານີ້ຄືດິບ. ອໍ ເກົ່າ ເກົ່າ ເກົ່າເປັນດິບ. ໂອ້ ກະໂຕກເພິ່ນກະດັ້ງເດີມເລີຍພີ່ນ້ອງເອີຍ. ກິນແລງກັບໜໍ່ໄມ້. ມື້ນີ້ມີອັນ ເດີແມ່ເດີ ມື້ນີ້ FC ໃຈບຸນເພິ່ນຝາກເງິນມາແຕ່ເມືອງໄທເດີ ມາໃຫ້ນ້ອງປ່ຽວເພິ່ນນີ້ເດີ 1,000 ບາດ. ມື້ອື່ນລະໃຫ້ລາວໄປຊື້ຂອງກິນມາກິນ. ຊື້ຂອງກິນແຊບໂລດ ມື້ອື່ນຢ່າປະຢັດໄດ໋ ຢ່າເກັບໄວ້ໄດ໋. ເຈິງລະເວຍ ມາມື້ອື່ນເດີ. ໂອ້ ຮ້ອນແຮງພີ່ນ້ອງ. ເອົາເມືອກ່ອນເດີ. ເອົາໄດ້ຕາງ ຊອຍລ້ຽວລະຕາງ. ນ້ອງປ່ຽວນີ້ເວົ້າລາວກໍບໍ່ເກັ່ງເນາະ ແມ່ຍັງເວົ້າຖືກຢູ່ເດ້. ເວົ້າໂລດ ເວົ້າລາວນະ ເວົ້າຕຳຫະຕຳຫຼັງ ດຽວເປັນເອງ. ເພິ່ນຮ້ອນ ຕະອັນໄປອັດດົງ ຕະບັດພວງ ຕະກັນໄປຕະ. ບັນຍາກາດຍາມແລງໆ ພີ່ນ້ອງ. ອັນນີ້ຊິກິນເຂົ້າບໍ່? ຊິກິນເຂົ້າບໍ່ ຫຼືຊິຊວນຂ້ອຍກິນນີ້ນະ? ກິນ. ຍົກພາເຂົ້ານີ້ ຍົກພາເຂົ້າສູ່ບ່າວຈ່ອຍໄດ້ນີ້ພີ່ນ້ອງ. ແມ່ນບໍ່? ແມ່ນ. ກິນໂລດຊຸມເຈົ້ານະ. ຈ້າ. ຈ້າ. ຈ້າເຍອະຊົ່ວ. ກິນເຂົ້າແລງສອງແມ່ລູກພີ່ນ້ອງເອີຍ. ອາຫານແລງກໍຄືຕົ້ມໜໍ່ໄມ້ ຈ້ຳແຈ່ວ. ເອົາ ເອີ້ນ FC ກິນເຂົ້າ ມາເດີ ກິນເຂົ້ານຳກັນບັດນີ້. ມາເດີ ກິນເຂົ້ານຳກັນເດີ. ແລະນີ້ແຫຼະຄວາມສຸກເລັກໆນ້ອຍໆ ພີ່ນ້ອງ ກິນເຂົ້າຈ້ຳແຈ່ວກໍແຊບ ຢູ່ບ້ານເຮົາ ຢູ່ເຮືອນເຮົາ ກິນພ້ອມພໍ່ພ້ອມແມ່ ພ້ອມຄອບຄົວ ພ້ອມພີ່ພ້ອມນ້ອງ ພີ່ນ້ອງ. ກິນມີແຮງແລ້ວກໍນອນ ມື້ອື່ນເຊົ້າກໍສູ້ງານຕໍ່. ອາຫານບ້ານເຮົາພີ່ນ້ອງ. ເຮືອນຄົວຢູ່ຫັ້ນພັດມັນບໍ່ນັ້ນເນາະ ເຈົ້າກໍມາເຮັດກິນຢູ່ນີ້ເລີຍເນາະ. ຮ້ອນອົບເອົາ ດອກໄຟດອກດຽວ ບໍ່ມີປັກສຽບເລີຍບໍ່ຈັກ ດອກໄຟກະ ຕາມເບິ່ງຄືລາວຊິບໍ່ມີ. ອ້າວ ພີ່ນ້ອງ ພາບສຸດທ້າຍທີ່ເພິ່ນນັ່ງກິນເຂົ້ານີ້ ເຮົາກໍຈະປິດຄລິບເລີຍເດີພີ່ນ້ອງເດີ. ບ່າວຈ່ອຍກໍຄ່ຳມືດແລ້ວນີ້ ຊິໄດ້ເມືອນີ້ກໍຄ່ຳມືດແລ້ວພີ່ນ້ອງ ແຕ່ກໍບໍ່ເປັນຫຍັງເນາະ. ວິຖີຂອງຢູທູບເບີພີ່ນ້ອງ ໄປຢຽບໝາມາຢຽບຂຽດເພິ່ນວ່າ ລຸກແຕ່ເຊົ້າ ກິນເຂົ້າແຕ່ເດິກ ເພື່ອໄດ້ເປັນສື່ຊ່ວຍພີ່ນ້ອງຊາວລາວເຮົາເນາະ. ໂອເຄແລ້ວພີ່ນ້ອງ ຄລິບວິດີໂອນີ້ບ່າວຈ່ອຍຂໍຈົບໄວ້ສ່ຳນີ້ກ່ອນເນາະ. ພົບກັນໃໝ່ໃນ EP ໜ້າເນາະ. ທ່ານຜູ້ຊົມທີ່ຮັບຊົມຢູ່ ຢາກແບ່ງປັນນ້ຳຈິດນ້ຳໃຈ ຫຼືວ່າຢາກຊ່ວຍເຫຼືອນ້ອງໆແຕ່ລະຄົນແຕ່ລະທ່ານ ຕິດຕໍ່ເຂົ້າມາໄດ້ເດີພີ່ນ້ອງ. ຕ່າງທຳບຸນເຮັດບຸນເຮັດທານພີ່ນ້ອງເນາະ. ແບ່ງເບົາພາລະຄວາມລຳບາກເພິ່ນເລັກໆນ້ອຍໆ ກໍດີອົກດີໃຈພີ່ນ້ອງ. ກິນເຂົ້າແຊບໆນີ້. ເອົາລະພີ່ນ້ອງ ພົບກັນໃໝ່ໃນ EP ໜ້າເດີ. ສຳລັບ EP ນີ້ສະບາຍດີ. ເອົາ ນ້ອງປ່ຽວ ສະບາຍດີ FC ອີກຄັ້ງ. ເອົາ ແມ່ສະບາຍດີເດີບັດນີ້. ສະບາຍດີ. ກັບແລ້ວບັດນີ້ ຢູ່ດີມີແຮງ ໂຊກໝານລ່ຳລວຍເບິດສູ່ຜູ້ສູ່ຄົນ.